ໜ້ອຍໜຶ່ງບໍ່? ໂອ້ ສຸດແລ້ວ ແລ້ວບໍ່? ເອົາໄປຫັ້ນກໍເອົາ. ລົງມານີ້ ເອີ ແລ້ວບໍ່? ຮາໂຫຼ ໜຶ່ງ ສອງ ສາມ ສີ່ ຮາໂຫຼ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າ ໂອ້ຍ ພີ່ນ້ອງ ອັນແລ້ວໆ ຖືວ່າເອົາແພງມາກໍບໍ່ຖືກເນາະ ແລ້ວກໍຈະໄດ້ຂອບທາງອ້າຍເພິ່ນ ຢູ່ນີ້ເຝົ້າຖ້າ ໄດ້ເດີ ນ້ອງຊິໄດ້ອັນໄປເບິ່ງວຽກກ່ອນ ຈະໄດ້ກໍຝາກອ້າຍເບິ່ງແຍງແທນ ເພາະນ້ອງຟ້າວໄປລະຢ້ານເຂົາເຈົ້າຊິອັນປິດຮ້ານກ່ອນຫັ້ນນະ ຢ້ານມັນຊິບໍ່ໄດ້ ປ່ຽນບໍ່ໄດ້ຫັ້ນນະ ເພາະວ່າມື້ນີ້ກໍບໍ່ຜ່ານ 24 ຊົ່ວໂມງທີ່ວ່າຈະປ່ຽນໄດ້ ຄັນ ຫຼືວ່າຊິໄປເລືອກເບິ່ງ ບາງເທື່ອກໍອາດຈະເປັນຈັກປັ່ນໄຟ ຫຼືວ່າຈັກດູດນ້ຳ ປ້ຳດູດນ້ຳ ເບິ່ງຕົວຈິງກ່ອນ ລາຄາມັນເທົ່າໃດກໍຈະບວກໃສ່ຊື້ຕື່ມເອົາ. ຈຳເປັນແຫຼະ ແກ້ໄຂກ່ອນ ເນາະ ມັນບໍ່ມີນ້ຳໃຊ້ເອົາ ຈັ່ງຊີ້ເດີອ້າຍເດີ ມາ ຂອບໃຈອ້າຍທີ່ມາຢ້ຽມມາຢາມເນາະ ຈັ່ງໃດກໍອາທິດໜ້າກໍມາຕື່ມ ນັ້ນແຫຼະອ້າຍເດີ ເພາະວ່າເວລາກັບມານີ້ອາດຈະຄ່ຳແລ້ວເນາະ ເພາະມັນໄກພີ່ນ້ອງເອີຍເນາະ ໂດຍໆ ເປັນກັນເອງໄດ້ເດີ ຢາກກິນຫຍັງລະຊອກກິນ ຄັນມັນມີ ຄັນມັນມີວ່າຊັ້ນຊະ ເດີລີເດີ ຢູ່ນຳອ້າຍກີແກ້ວເດີ ອັນອ້າຍຊິໄປເບິ່ງອັນຈັກດູດນ້ຳເດີ ບໍ່ມີນ້ຳໃຊ້ ນັ້ນນະອ້າຍເນາະ ໂດຍ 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 ໂອ້ ພີ່ນ້ອງເອີຍ ເວົ້າເລື່ອງນ້ຳນີ້ຫຍຸ້ງຍາກຂະໜາດ ພີ່ນ້ອງເອີຍ ໂອ້ຍ ຕາຍ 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 ເພາະວ່າອັນນີ້ກໍເອົາຂຶ້ນມາພີ້ແລ້ວ ນ້ອງນົກກັບບຸນມີກໍຢູ່ໃນແລ້ວ ນີ້ພີ່ນ້ອງເນາະ ເພາະວ່າໄປປ່ຽນບໍ່ໄດ້ ແລ້ວກໍຊິຊອກຊື້ອັນ ບໍ່ຕົວຈິງພີ່ນ້ອງ ຢູ່ຮ້ານມັນມີເຄື່ອງຊະນິດໃດທີ່ວ່າດູດນ້ຳໄດ້ເນາະ ໃສ່ຈັກດູດຢ່າງດຽວພີ່ນ້ອງເອີຍເນາະ ເອົາ ຈັ່ງຊັ້ນແລ້ວພີ່ນ້ອງເອີຍ ພົບກັນຕອນຕໍ່ໄປເນາະ. ທ່ານຜູ້ຊົມ ຕອນນີ້ເຮົາໄດ້ເດີນທາງມາພີ່ນ້ອງ ເຫັນບໍ່ ທາງໜ້ານັ້ນຈະເປັນລົດເຂົ້າໄປເມືອງເລີຍພີ່ນ້ອງເອີຍເນາະ ເປັນລົດມາແຕ່ທາງໄທເຮົາເດ້ພີ່ນ້ອງເອີຍເນາະ. ກຸງເທບ ບໍ່ແມ່ນກຸງເທບພີ່ນ້ອງ ເມືອງເລີຍ ຫຼວງພະບາງເນາະ. ນີ້ລົດໄປເມືອງເລີຍເດ້ພີ່ນ້ອງເອີຍ ນີ້ໄປໄທເດ້ ຊຸມເຫັນບໍ່? ວິ່ງຜ່ານເສັ້ນເມືອງເລີຍ ຫຼວງພະບາງ. ຊັ້ນພີ່ນ້ອງເອີຍເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ ໃກ້ຈະຮອດຕະຫຼາດແລ້ວພີ່ນ້ອງເອີຍເນາະ. ຖືວ່າຕອນນີ້ເຮົາໄດ້ມາຮອດຕະຫຼາດແລ້ວພີ່ນ້ອງເນາະ. ຮອດຕະຫຼາດກັນແລ້ວພີ່ນ້ອງ. ຂໍໃຫ້ມີເຄື່ອງປ້ຳນ້ຳເດີເນາະ. ຂອບເຂດມາຊື້ເຄື່ອງໃຫ້ລູກໆ ໂອ້ຍ ພີ່ນ້ອງ ບໍ່ມີອີກແລ້ວ ຈະມີພາບແບບນັ້ນ ແຕ່ວ່າຊື້ເຄື່ອງກໍອາດຈະມີ ແຕ່ວ່າຊື້ແບບເຂົ້າໂຮງຮຽນບໍ່ມີ ພີ່ນ້ອງເອີຍເນາະ. ກໍອາດຈະບໍ່ແນ່ ບາງເທື່ອ ລູກໆເພິ່ນປ່ຽນໃຈ ຄືຊິບໍ່ປ່ຽນດອກພີ່ນ້ອງເອີຍ ເປັນໄປບໍ່ໄດ້ແລ້ວພີ່ນ້ອງ ມີແຕ່ສອນຢູ່ບ້ານພຸ້ນແຫຼະພີ່ນ້ອງເອີຍເນາະ. ຖືວ່າແນວນັ້ນແຫຼະພີ່ນ້ອງເອີຍເນາະ ພວກເຮົາໄປຫາຊອກເລືອກຊື້ເຄື່ອງກັນກ່ອນເນາະ ໄປປ່ຽນວ່າເພິ່ນຊິໃຫ້ເຮົາປ່ຽນບໍ່ ຫຼືວ່າມີບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ເບິ່ງກັນຕອນຕໍ່ໄປພີ່ນ້ອງເອີຍ. ພີ່ນ້ອງເນາະ ແລ້ວເຮົາກໍມາເລືອກ ມີປ້ຳດູດນ້ຳພີ່ນ້ອງເອີຍ ໜ້າຈະໄດ້ເອົາໂຕນີ້ແຫຼະ ເພາະວ່າຖືກລ້ານສີ່ເນາະ 1,480,000 ສະແດງເຮົາຈະໄດ້ເພີ່ມເງິນຕື່ມໜ້ອຍໜຶ່ງພີ່ນ້ອງເອີຍ. ແລ້ວອັນເຮົາປະສົມກັນ ເອົານ້ຳມັນເຄື່ອງບໍ່? ນ້ຳມັນເຄື່ອງ ນ້ຳມັນອັນນີ້ ນ້ຳມັນລົດຈັກເຮົານະ. ເອີ ບໍ່ໄດ້ໃສ່ຫຼາຍດອກ. ຊັ້ນປະກອບໃຫ້ເລີຍ ປະກອບໂຕອັນນັ້ນນະ. ບໍ່ໄດ້ປະກອບ ມີແຕ່ໃສ່ນ້ຳມັນລອງ. ເອີ ໃສ່ນ້ຳມັນລອງ ແລ້ວອັນແບບອັນເຮົາຢາກຕໍ່ນີ້ເຮັດຈັ່ງໃດຫວາ? ເອີ ນີ້ ດີລະພີ່ນ້ອງເອີຍເນາະ. ອັນນີ້ແມ່ນຫຍັງອັນນີ້? ອັນນີ້ກໍເປັນເຄື່ອງດູດ ນີ້ບໍ່ຮູ້ເລີຍ. ໂອ້ ຄືກັນ ຄືກັນ. ນີ້ ໂອ້ ດີລະພີ່ນ້ອງເອີຍ ເອົາຈັກໂຕນີ້ເລີຍ. ພີ່ນ້ອງເນາະ ກໍຊິໄດ້ເອົາອັນນີ້ລົງກ່ອນ ລົງແລ້ວກໍປ່ຽນເອົາຈັກດູດນ້ຳເລີຍ. ໂອ້ ພີ່ນ້ອງ ດີໃຈ ດີໃຈເນາະ. ນີ້ ຕອນນີ້ກຳລັງປ່ຽນ ກຳລັງແປງເຊັກເນາະ. ວິທີເອົານ້ຳມັນເຄື່ອງໃສ່ ເອົາໂຕດີໃຫ້ເດີ ນ້ຳມັນເຄື່ອງໂຕດີລະຕິໂຕນີ້. ດີແລ້ວ ແລ້ວກໍຊື້ໄປໃສ່ ກໍໄປເອົາໂຕໃໝ່ຊື້ໄປ. ເຮົາກໍບໍ່ໄດ້ໃສ່ຫຼາຍ ອັນນີ້ໃສ່ລອງຊື່. ເອີ ໂຕນີ້ ໃສ່ຫຼາຍມັນກໍບໍ່ຕິດດອກ ມັນ ອໍ ມັນເບິ່ງເອົາເວລາເຮົາໃສ່ ເຮົາໃສ່ເທື່ອລະໜ້ອຍເນາະ. ໃສ່ຫຼາຍມັນເຕັມຫຼາຍ ມັນດົນແລ້ວມັນບໍ່ຕິດ. ໂອ້ ນ້ຳມັນເຄື່ອງກໍຊິຊື້ໄປນຳໂລດແຫຼະ. ໂຕນີ້ທົດລອງພີ່ນ້ອງເອີຍເນາະ ທົດລອງວ່າເຄື່ອງໃຊ້ໄດ້ບໍ່. ນ້ຳມັນແອັດຊັງພີ່ນ້ອງເອີຍ. ໂອ້ ເພິ່ນຢາກນ້ຳມັນເນາະ. ໂອ້ ອັນນີ້ຢູ່ຮ້ານເຮົາຫັ້ນບໍ່? ກໍເລີຍປ່ອຍນ້ຳມັນກ່ອນ ເດ້ ມັນຈະດຶງຈະເປັນຫຍັງ. ເອີ ໄດ້ຈັບໄວ້ ຈັບໄວ້ ຢ່າປິດ. ຖືວ່າໄດ້ແລ້ວບໍ່ນີ້ນະ? ຕົວນັ້ນແມ່ນອັນ ໂຕຄັນເລັ່ງເນາະນີ້ເນາະ. ເອີ ບໍ່ໃຫ້ລັງຄັນເລັ່ງ ເອີ ເລັ່ງແຮງກໍມານະ. ນີ້ເນາະພີ່ນ້ອງເອີຍ. ຖືວ່າຮັບປະກັນຂຶ້ນເນາະ ພີ່ນ້ອງ. ໂທຂຽນຫັ້ນຈຸງໜັງເດີ. ເອີ ໂອ້ ນີ້ບໍ່ຂຶ້ນກໍມັນບໍ່ດູແລ້ວມັນເປດຕິດກັນເລີຍ. ເອີ ໂທຂຽນນະ ໂທຂຽວນະ. ເອີ ນີ້ໄດ້ບໍ່? ໂຕຂຽວນະ. ເອົາ ໂຕຂຽວເລີຍເນາະ. ເອີ ເອົາໂຕຂຽວເລີຍ. ໂຕຂຽນນະ. ເອີ ເອົາສົ່ງໄປທີ່ໂຕອ່ອນກໍໄດ້ ມີແຕ່ອັນ ເອີ ດູດ ໂທດນາງໃສ່ນີ້ເປັນ ທອກ ໂອ້ ໃຫ້ນັ້ນຕິ ໃຫ້ນັ້ນ. ເຮົາເບິ່ງ ເຮົາໃສ່ຕົວນີ້ກ່ອນເນາະ. ເວລາເຮົາໄປໃສ່ແລ້ວ ເຮົາຊິໃສ່ ເຮົາຊິຕິດຈັກ ເຮົາກໍໃຫ້ນ້ຳຕົວນີ້ມັນເຕັມກ່ອນ ເຕັມກ່ອນເນາະ. ໂອ້ ເຮົາມີຕົວດູດກ່ອນເນາະ. ອັນນັ້ນຍັງຕື່ມເທົ່າໃດນະ? ເມື່ອກີ້ 1,100,000 ເທົ່າໃດເກາະ ເຮົາອັນໃຫ້ກັນນະ 1,150,000 ເນາະ. ແລ້ວມາບວກຕື່ມອັນ ລ້ານສີ່ ເບິ່ງເນາະ ອັນ ເບິ່ງ ຍົກໄປເລີຍພີ່ນ້ອງເອີຍເນາະ. ໂອ້ ເບົາໆໆ ສຸດຍອດພີ່ນ້ອງເອີຍ. ຕື່ມ 250,000 ເນາະ. ໂອເຄ ບາດນີ້ຄືຢູ່ພີ່ນ້ອງເອີຍ. ເບິ່ງອັນ ເອົາຊື້ນ້ຳມັນເຄື່ອງເດ້ ນ້ຳມັນເຄື່ອງຕິ. ອົານ້ຳມັນເຄື່ອງໄປນຳ ໄປເບິ່ງແບບຢ່າງມັນ ພີ່ນ້ອງເອີຍ. ໄດ້ບໍ່ນ້ອງ? ໂອ້ ຂຽນໄດ້ ພີ່ນ້ອງເອີຍ ໄດ້ 75,000 ໂດຍ ເອົາກໍ 70 ເອົາ ເປັນລຸ້ນດີ ເອົາບວກໃສ່ເລີຍ ບວກໃສ່ເຈ້ ບວກໃສ່ 1,000 ບາດນີ້ ພີ່ນ້ອງເອີຍເນາະ. 那我问你了嘛，你们包安装吗？你自己说包安装嘛，我跟你说了，我再把来这边。 ສຳເລັດ ພີ່ນ້ອງເອີຍເນາະ. ໂອ້ຍ ດີໃຈ ດີໃຈ ຍັງຈະໄດ້ໄປຊື້ທໍ່ນັ້ນເດ້ນີ້ ທໍ່ແຂ້ງຫັ້ນນະ ຢູ່ນີ້ມີບໍ່? ເບິ່ງນ້ອງ ຢູ່ພຸ້ນມັນໂຕແຍ່ລົງ ມັນທໍ່ແຂ້ງບໍ່? 那你说包安装，我问你了嘛， ບໍ່ແມ່ນເຂົາຈະເອົາຫໍດຳໃສ່ນີ້ 你说包安装 ຫໍດຳແບບຢູ່ເຮືອນເຮົານະ. ເບິ່ງ ອ່ະ ຈັ່ງຊັ້ນລະພີ່ນ້ອງ. 那是你自己没搞清楚呀。 ໂຕນີ້ກໍດູດບໍ່ໄດ້ເດ້ນ້ອງ. ບໍ່ໄດ້ ມັນອ່ອນ. ບໍ່ ອັນອ່ອນນັ້ນຕິ ໂຕຂຽວນະ ໂຕເສັ້ນອັນນະ. ອັນນັ້ນເຮົາກໍໄດ້ໃສ່ຂໍ້ຕໍ່ອັນນັ້ນເດ້. ໄດ້ຊື້ຂໍ້ຕໍ່ຕື່ມເອົາເນາະ. ເຮົາຕ້ອງໄດ້ຕັດອັນນີ້ໃສ່ ເຂົາເຈົ້າຊິເອົາໂຕນັ້ນຢ່າງກໍໄດ້ ແຕ່ຕ້ອງໄດ້ເອົາຕັດໂຕນີ້ສຸບບ່ອນອັນນັ້ນນະ ສຸບບ່ອນກອກມັນຫັ້ນນະ. ໜ້ອຍໜຶ່ງກ່ອນ ຈຶ່ງໃສ່ໂຕນັ້ນ. ອັນນີ້ເສັ້ນນ້ອຍເດ້ນີ້ເນາະ. ແລ້ວນະມັນເຂົ້າເສັ້ນໃຫຍ່ກ່ອນນະເນາະ. ນ້ອຍໆໃສ່ໄດ້ ຄັນເຮົາ ຊັ້ນ ເອົາມາໄດ້ ຊັ້ນຢູ່ພຸ້ນມີແລ້ວຊັ້ນນະ. ເຮົາກໍເອົາ ເອົາ ຈັ່ງຊັ້ນພີ່ນ້ອງເອີຍເນາະ ຊັ້ນຊິໄດ້ເອົາຂໍ້ຕໍ່ໃສ່ຕື່ມກ່ອນເນາະ. ຕອນນີ້ຫຼັງຈາກທີ່ເຮົາຊຳລະເງິນ ກໍໄດ້ເພີ່ມເງິນຕື່ມອີກຢູ່ 300,000 ປາຍ ພີ່ນ້ອງເອີຍເນາະ 300,000 ປາຍ ແລ້ວກໍບວກຊື້ນ້ຳມັນເຄື່ອງໃສ່ແດ່ ກໍຄືວ່າ ໂອ້ ຄືຊິຄັກໆຢູ່ພີ່ນ້ອງບາດນີ້ ເຊັ່ນໃດລະບາດນີ້ ເພາະວ່າຕໍ່ໄປນີ້ແມ່ນເຂົ້າລະດູຝົນພີ່ນ້ອງ ແນວໃດກໍຈຳເປັນຕ້ອງໄດ້ຊື້ເນາະ. ເຮົາເອົາແຜງຫັ້ນບໍ່ໄດ້ຜົນ ເຮົາກໍໄປປ່ຽນອອກພີ່ນ້ອງເອີຍເນາະ. ພີ່ນ້ອງ ພົບກັນພຸ້ນແຫຼະພີ່ນ້ອງເນາະ ຢູ່ບ້ານຜາຕົງເຫຼືອງເຮົາພີ່ນ້ອງ ໄປປະກອບກັນພີ່ນ້ອງວ່າຈະໄດ້ຜົນບໍ່ບາດນີ້ເນາະ. ໃສ່ນ້ຳມັນພີ່ນ້ອງ ບາດນີ້ໃສ່ໄຟບໍ່ໄດ້ຜົນລະ ເພາະວ່າມີມື້ບົດ ມື້ແດດ ມື້ຝົນຕົກພີ່ນ້ອງເອີຍ. ແລະອີກຢ່າງ ໄດຂອງເຮົາມັນກະລຶງໄຟແຮງແລ້ວພີ່ນ້ອງເນາະ. ເພາະວ່າມື້ນັ້ນໄປງານຂອງສາວລີ ຄືດັ່ງວ່າຫັ້ນແຫຼະ ເຮົາໄດ້ສຽບໃສ່ເຄື່ອງປັ່ນໄຟດົນຕີນະພີ່ນ້ອງເອີຍ ເພື່ອໄດ້ນ້ຳ ຄັນບໍ່ໄດ້ ຄັນບໍ່ດູດເນາະພີ່ນ້ອງ ກໍຊະວ່າ ເພາະວ່າງານມື້ນັ້ນມັນຫຼາຍຄົນເນາະ ຕ້ອງໄດ້ໃຊ້ນ້ຳພີ່ນ້ອງເອີຍ. ກໍບໍ່ຄິດວ່າມັນຊິເປັນແບບນີ້ພີ່ນ້ອງ ຖ້າເປັນແບບນີ້ກໍຊິບໍ່ສຽບດອກພີ່ນ້ອງ ແຕ່ບໍ່ສຽບກໍບໍ່ມີນ້ຳໃຊ້ພີ່ນ້ອງ ມັນຈຳເປັນອີ່ຫຼີມື້ນັ້ນເນາະ. ບໍ່ເປັນຫຍັງພີ່ນ້ອງ ເຮົາແກ້ກັນໄປເນາະ ໂດຍການທີ່ເອົາເຄື່ອງດູດພີ່ນ້ອງ ບາດນີ້ໃສ່ນ້ຳມັນຕິດຈັກປັ່ນເອົາເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ພົບກັນຕອນຕໍ່ໄປ. ພີ່ນ້ອງເອີຍ ແລ້ວໆ ເຫັນອັນເດັກນ້ອຍເຮົາພຸ້ນ ອາຍົງໄດ້ຂຶ້ນໄປລີ້ຢູ່ເທິງແລ້ວພີ່ນ້ອງເອີຍ ໝໍນີ້ຂຶ້ນບໍ່ທັນລະ ນີ້ ພຸ້ນ ຍອມຕົວລົງມາ ແນວໃດເຂົາກໍເຫັນ ຊິວ່າແຫຼະ ນີ້ແຫຼະພີ່ນ້ອງ ແຕ່ລະມື້ເນາະ ໄປເລາະໄປທ່ຽວຈັ່ງຊີ້ແຫຼະພີ່ນ້ອງເອີຍ. ອັນນີ້ແມ່ນຜູ້ໃດ? ອາຍົງເນາະ. ແມ່ນ ເສື້ອແດງອາຍົງ ຢູ່ລຸ່ມຈອມ. ໂອ້ ພີ່ນ້ອງເອີຍ ມາເຈີເຂົາເຈົ້າຂຶ້ນລົດກ່ອນ ເຂົາເຈົ້າຢ້ານບ່າວບຸນນຳດ່າເນາະ. ສຽບ ໄປລູກ ບໍ່ເມືອເທື່ອເດີ ໄປຂີ່ລົດເມືອໄປ ມາຂີ່ລົດເລີຍ. ໂດຍ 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 ມາຂຶ້ນລົດລູກ ມາຂຶ້ນລົດ. ມື້ນີ້ໄດ້ໂທດກໍໂທດບໍ່ໄດ້ ບໍ່ມີນ້ຳພີ່ນ້ອງເອີຍ. ລູກ ອັນນັ້ນບໍ່? ເອົາສຽມຂຶ້ນທາງຫຼັງເດີ. ຂຶ້ນມາເລີຍ. ເບິ່ງ ລະວັງອັນຈັກນັ້ນເດີ ອີ່ພໍ່ໄປຊື້ຈັກດູດນ້ຳໃຫ້ພວກລູກ. ຢ່າສ່ອງໃຫ້ຖືກຈັກເດີລູກ ສຽມນະເດີ. ຈັບດີໆເດີລູກເດີ. ພີ່ນ້ອງເອີຍ ເນາະ ກໍຖືວ່າ ໂອ້ ເຂົາເຈົ້າບໍ່ມີນ້ຳຫັ້ນແຫຼະພີ່ນ້ອງເອີຍ. ມື້ນີ້ຖືວ່າມາອາບນ້ຳ ມື້ວານນີ້ໄປຫາກິນ ແຕ່ລະມື້ກໍໄດ້. ມື້ນີ້ແທ້ກໍຈຳເປັນພີ່ນ້ອງ ຄັນບໍ່ມາກໍບໍ່ມີນ້ຳອາບເດ້ເນາະ. ບ່າວບຸນນຳກໍດີ້ນລົນພີ່ນ້ອງ ເກືອບໝົດມື້ເລີຍ ໄປໆກັບໆຈັ່ງຊີ້ແຫຼະພີ່ນ້ອງເອີຍ ກວ່າຊິມາຮອດຈຸດແຕ່ລະຈຸດ. ບໍ່ຮ້າຍບໍ່ດ່າລູກແລ້ວພີ່ນ້ອງ ເຂົາເຈົ້າຕັດສິນໃຈມາຢູ່ນຳເຮົາແລ້ວ ແລ້ວກໍຄ່ອຍອົບຮົມສັ່ງສອນກັນໄປພີ່ນ້ອງເອີຍ. ຈັ່ງຊັ້ນເນາະພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ເດີນທາງມາຮອດບ້ານກັນແລ້ວພີ່ນ້ອງເນາະ ເຮົາກໍຈະໄດ້ເລີ່ມຕໍ່ເລີຍພີ່ນ້ອງເອີຍ. ແກ້ໄຂເລື່ອງນ້ຳໃຫ້ດ່ວນເທົ່າທີ່ຈະແກ້ໄຂໄດ້ພີ່ນ້ອງເນາະ. ຫ້ອງນ້ຳເຮົາພີ່ນ້ອງເນາະ ນີ້ ຫ້ອງນ້ຳເຮົາກໍຫຼາຍເຕີບແລ້ວເດ້ນີ້. ອັນນັ້ນໄປເບິ່ງໝໍ້ກ່ອນເນາະ. ໄປ ບຸນມີ ໄປໄດ້ບໍ່? ເອີ ບໍ່ໄດ້ເທື່ອໃດ. ນີ້ ລູກ ອັນສຽມອີ່ພໍ່ຢືມແດ່ເດີ. ນີ້ ເອົາປາໃຫ້ອີ່ພໍ່ເດີ ອີ່ພໍ່ຊິຂຸດນັ້ນ. ຂຸດແປ້ງ. ໂດຍ ແປ້ງ ອີ່ພໍ່ຈະຕ້ອນນ້ຳໃຫ້ລູກ. ໂດຍ ເອົາໄວ້ໃຫ້ລູກ. ຄືນີ້ ແລ້ວກໍເອົາຈັກໄປບລັອກ ໄປບລັອກພໍ່ໄລ່ມາຫາພໍ່ນຳໄດ້ໄຫມ? ເພາະອັນ ມາແລ້ວ. ໂອ້ ອຶ ເຍາະ ພີ່ນ້ອງເອີຍເນາະ ເຮົາຈະມາຕໍ່ກັນ ກຶບ ນີ້ ໂອ້ ນ້ອງເອົາອັນ ນ້ອງໄປເອົາອັນເລື່ອຍຕັດເຫຼັກ ເລື່ອຍຕັດຫາໄດ້ໄປ ເຮົາມາຕໍ່ນີ້. ເອົາເລື່ອຍຕັດຫັ້ນແລ້ວ ແລ້ວກໍກາວ ເຫັນບໍ່ ກາວ. ເອົາມາເລີຍ ເຮົາມາຕໍ່ໃຫ້ມັນສຳເລັດບາດນີ້. ນີ້ພີ່ນ້ອງ ນ້ຳມັນກໍຊື້ມາແລ້ວ. ນີ້ເປັນນ້ຳມັນ ນ້ຳມັນແອັດຊັງ ພີ່ນ້ອງເອີຍ. ເອີຍ ພີ່ນ້ອງ ຈັ່ງຊັ້ນແຫຼະພີ່ນ້ອງເນາະ. ເລີ່ມຕົ້ນການຕໍ່ກັນພີ່ນ້ອງ ບາດນີ້. ໃຫ້ນ້ອງເຂີຍເປັນຄົນກົ້ນພີ່ນ້ອງເອີຍ. ແລ້ວກໍເປັນເວນອີກແລ້ວພີ່ນ້ອງເອີຍ. ຊື້ຂໍ້ຕໍ່ມາບໍ່ຖືກແນວ ຄິດວ່າແມ່ນ ມັນສັບສົນນະພີ່ນ້ອງເອີຍ. ຄິດວ່າແມ່ນທໍ່ 18 ນີ້ເນາະ. ແລ້ວມັນກໍເປັນທໍ່ 20 ພີ່ນ້ອງເອີຍເນາະ. ຊັ້ນກໍຈະໄດ້ໄປປ່ຽນເພິ່ນ. ນ້ອງກົ້ນນີ້ ແລ້ວກະອັນນີ້ເຝົ້າເຄື່ອງນີ້ຖ້າເດີ ຢ່າໄປໃສ່ເດີ ເພາະວ່າອ້າຍຊິຕັດເອງ ເພາະດຽວມັນຊິບໍ່ຖືກແນວ. ພີ່ນ້ອງເອີຍເນາະ ໄປປ່ຽນກ່ອນເນາະ ພີ່ນ້ອງເນາະ. ໂທໝົດມື້ເລີຍພີ່ນ້ອງ ຂຶ້ນລົດຂຶ້ນລົງ ຂຶ້ນລົງຂຶ້ນລົງມື້ນີ້ນະ. ນັ້ນແຫຼະ ກໍໃຫ້ມັນສຳເລັດເນາະພີ່ນ້ອງເນາະ. ຊື້ມາເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກໍຖືວ່າໄດ້ເອົາຂໍ້ຕໍ່ແຕ່ສອງອັນເນາະ ເພາະວ່າໄປເບິ່ງແລ້ວກໍມີແຕ່ຈະຕັດລະຫວ່າງດູດນ້ຳຂຶ້ນເນາະ ແລ້ວກໍຕໍ່ລະຫວ່າງສົ່ງນ້ຳຂຶ້ນອ່າງ. ສະນັ້ນເພິ່ນກໍທອນມາອີກ 40,000 ກີບພີ່ນ້ອງເອີຍເນາະ. ແຕ່ເກົ່າໄລ່ຄິດວ່າຈະໄດ້ຕໍ່ທໍ່ຍາວ ບໍ່ໄດ້ຕໍ່ພີ່ນ້ອງເອີຍ ດຶງເອົາໄດຂຶ້ນມາເລີຍ. ບາດນີ້ຂໍໃຫ້ມັນສຳເລັດເດີ ບາດນີ້ເດີ. ຖືວ່າ ໂອ້ ພີ່ນ້ອງ ຖ້າບໍ່ມີລົດໃຫຍ່ນີ້ ຍອມຮັບວ່າຫຍຸ້ງຍາກເດີວຽກນີ້. ປຸບໃຕ້ແລ່ນເໜືອນີ້ ລົດຖີບນີ້ບໍ່ທັນເດ້ພີ່ນ້ອງເອີຍ. ລົດຖີບ ລົດຈັກ ມີ FC ທາງຝັ່ງໄທເພິ່ນວ່າລົດຖີບແລ້ວຢາກຫົວພີ່ນ້ອງເອີຍເນາະ. ແທ້ຈິງແມ່ນລົດຈັກກະຍານນັ້ນແຫຼະພີ່ນ້ອງເອີຍ. ລາວເຮົາເອີ້ນວ່າລົດຖີບເນາະ. ເພາະວ່າເຮົາໃສ່ເທົ້າຖີບ ຖີບ ຖີບນະພີ່ນ້ອງເອີຍ ຖີບໄປເນາະ. ຈັ່ງຊັ້ນລະພີ່ນ້ອງ ໃກ້ຄຽງກັນໜ້ອຍໜຶ່ງ. ຈັ່ງຊັ້ນພີ່ນ້ອງເນາະ ພົບກັນຕອນຕໍ່ໄປພີ່ນ້ອງເອີຍ. ມັນບໍ່ໜຽວແທ້ ອັນນີ້ເຮົາຄລອດເອົາອອກໄດ້ເນາະ. ບໍ່ຖືກລ່ອງອັນນັ້ນມານະນີ້ນະ. ໂອ້ ເບິ່ງ ໄປເອົາໃຫ້ໄປ ລືມ ລືມ. ໂອ້ ມັນແທ້ ມັນແທ້. ອາໂລ ອາໂລ ອ້າຍ ໂດຍ ອ້າຍມາແລ້ວເນີ. ໂອ້ ໂດຍ ໂດຍ ດຽວນີ້ອ້າຍຢູ່ໃສດຽວນີ້? ໂອ້ ຢູ່ໜ້ານ້ອງ ນ້ອງກຳລັງແລ່ນອອກໄປພໍດີ ອັນຕໍ່ນຳມາຊາວລີຫັ້ນນີ້ ແລ້ວອັນເປັນຊັ້ນລະ ອ້າຍຖອກແລ້ວເນີ. ອັນຢູ່ ບໍ່ ຖອກຢູ່ລຸ່ມໆພຸ້ນກໍ ຢູ່ບ່ອນຊື່ນຂົວນະ. ແມ່ນ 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 ອ້າຍ ໂດຍ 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 ແມ່ນລະ. ຖອກຫຍັບໄປຫຼາຍໆເດີ ແລ້ວມັນພໍດີສອງຄັນເດ້ເນາະ. ໂດຍ ນ້ອງກຳລັງອອກໄປ ໂດຍ ຖອກໄປຖ້ານ້ອງ ໂດຍ ໂດຍ ໂດຍ. ໂອ້ຍ ຕາຍ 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 ອັນໃດກະທາງ ເອົາ ມາ ນ້ອງເຄີຍເອົານ້ຳມາໃສ່ນີ້ຕຸ້ມດູ ອັນນີ້ແນ່ແລ້ວບັດນີ້ນະ. ດຽວ ອັນໂຈະໄປນີ້ກ່ອນເນາະ ມາ ເອົາ ມ້ຽນເຄື່ອງ ໄອ້ຄາວຽກເດ້ ມາ ມ້ຽນເຄື່ອງ. ໂອ້ ພີ່ນ້ອງເອີຍ ບໍ່ໄດ້ ບໍ່ໄດ້ພີ່ນ້ອງ. ບໍ່ຮູ້ວ່າເປັນຍ້ອນຫຍັງ ຫຼືວ່າມັນເປັນຍ້ອນມັນຮົ່ວບໍ? ເບິ່ງຕອນຕໍ່ໄປເນາະພີ່ນ້ອງເນາະ. ນີ້ເຮົາເອົາຕຸກເອົາຫຍັງໃສ່ໃຫ້ລົດມັນໄປຕັກເອົາ ໃສ່ກ່ອນ ມັນຈະງົມມັງເນາະ. ເກັບມ້ຽນເດີນ້ອງເດີ ເດີ ສາວລີ ຊ່ວຍອ້າຍແດ່ເດີ. ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວນຳຂໍກ່າວຄຳວ່າ ສະບາຍດີ.